ສະບາຍດີເດີພີ່ນ້ອງ ຕອນນີ້ກໍມາຕະຫຼາດ. ນີ້ພີ່ນ້ອງ ຕະຫຼາດນີ້ເພິ່ນຈະມີຂາຍອາຫານຫຼາຍຢ່າງຫຼາຍແນວເລີຍ ຜົນລະໄມ້ກໍມີ ເຫັນບໍ່? ມີຄົບທຸກຢ່າງເດີພີ່ນ້ອງ. ຜົນລະໄມ້ກໍສົດໆ ເຫັນບໍ່ພີ່ນ້ອງ? ຕະຫຼາດໃຫຍ່ເດີພີ່ນ້ອງ ຕະຫຼາດຢູ່ລາວເນາະ. ຄົນປະເທດໄທກໍມາທ່ຽວໄດ້ເດີພີ່ນ້ອງເດີ ມີຄົບທຸກຢ່າງ ອາຫານລາວ ເສື້ອຜ້າ. ດຽວຊິພາໄປເບິ່ງໂຊນນັ້ນ ຜັກໝີ່ເດີພີ່ນ້ອງເດີ. ອັນນີ້ກໍໂຊນຜົນລະໄມ້ພີ່ນ້ອງເດີ ຕະຫຼາດໃຫຍ່. ອັນນີ້ພຸ້ນ ຕະຫຼາດໃຫຍ່ພີ່ນ້ອງ. ເສື້ອຜ້າກໍມີໄດ໋ພີ່ນ້ອງ ເຫັນບໍ່? ມີເສື້ອຜ້າ ມີຫຍັງຄົບໝົດພີ່ນ້ອງ ມີຫຼາຍຢ່າງ. ອັນນີ້ນີ້ ຕະຫຼາດໜອງໜ້ຽວເດີພີ່ນ້ອງ. ໂຊນນີ້ກໍຜັກ ເພິ່ນຍັງບໍ່ໄດ້ເປີດພີ່ນ້ອງເອີຍ ຍັງບໍ່ຫຼາຍ. ດຽວຊິພາໄປເບິ່ງຂອງທະເລເນາະ. ຕະຫຼາດຍັງບໍ່ໄດ້ເປີດເດີພີ່ນ້ອງ ຍັງອັນນີ້ຢູ່ ຂອງທະເລເດີ. ນີ້ ອັນນີ້ກໍຄືໂຊນຂອງທະເລເດີພີ່ນ້ອງ. ມີຫຼາກຫຼາຍ ນີ້ກຸ້ງ ຂາປະຈຳ ຂ້ອຍມາຊື້ນຳເພິ່ນດຸໄດ໋ນີ້. ກຸ້ງເພິ່ນສົດໆເດີ ງາມ ມີແຕ່ກຸ້ງງາມໆນີ້ ຢູ່ຕະຫຼາດໜອງໜ້ຽວເນາະ. ນີ້ກຸ້ງເພິ່ນສົດ ທຸກຢ່າງສົດໝົດພີ່ນ້ອງ. ຮ້ານນີ້ນະ ຂ້ອຍມາປະຈຳນີ້ ມາເດີ ຜູ້ໃດອັນສົນໃຈກໍມາຮ້ານເພິ່ນເດີ. ກຸ້ງສົດ ປູກໍສົດ ເຫັນບໍ່ພີ່ນ້ອງ? ປູ ປູມ້າສົດໆ ນີ້ ຫອຍແຄງກໍມີພີ່ນ້ອງ ປາໝຶກ ປູໃຫຍ່ ປູແມ່ນ້ຳ ອັນນີ້ປາໝຶກ ອັນປາແຊລມອນກໍມີໄດ໋ພີ່ນ້ອງ ເຫັນບໍ່? ມີຄົບໝົດ. ມາເດີ ມາເດີ ມາເດີພີ່ນ້ອງ. ໂອເຄ ຂອບໃຈຫຼາຍໆ. ແຊບນະພີ່ນ້ອງ ປູແມ່ນ້ຳ ອັນນີ້ຫອຍ ຫອຍ.